ສະບາຍດີພີ່ນ້ອງເນາະ, ຂອບຄຸນພະເຈົ້າສຳລັບທຸກສິ່ງຢ່າງ. ໃນຊ່ວງໃນເວລານີ້ ກ່ອນຈະໜູນໃຈພີ່ນ້ອງ ຢາກກ່າວຄຳວ່າ Happy July 4 ເນາະ, God bless America. ພະເຈົ້າຊົງອວຍພອນປະເທດອາເມລິກາເນາະ, ທີ່ພະເຈົ້າໄດ້ອວຍພອນມາແລ້ວ ກໍຂໍພະເຈົ້າອວຍພອນຕໍ່ໄປ. ໃນວັນນີ້ຈະ ໃນເວລານີ້ຕອນບ່າຍເປັນຄັ້ງແລກທີ່ຈະອັດລາຍວິດີໂອທີ່ຈະໜູນໃຈ, ເພາະມື້ນີ້ເປັນມື້ພິເສດ, ເປັນມື້ທີ່ປະກາດເອກະລາດຢູ່ປະເທດອາເມລິກາເນາະ, ເປັນມື້ທີ່ເອີ້ນວ່າ Freedom. ຊັ້ນມື້ນີ້ຈະໜູນໃຈ, ຈະແບ່ງປັນກ່ຽວກັບເລື່ອງເສລີພາບຢ່າງແທ້ຈິງ, ເພາະວ່າເຊື່ອວ່າອີກບໍ່ດົນ ໃນປະມານອີກ 3 ຊົ່ວໂມງເນາະ, ເບິດທັງປະເທດ ອີກປະມານ 4 ຊົ່ວໂມງ 5 ຊົ່ວໂມງ ແລ້ວເບິດທັງປະເທດກໍຈະຈູດຫຍັງ firework ຈະຈູດບັ້ງກະໂພກເນາະ ໃນການທີ່ຈະສະເຫຼີມສະຫຼອງ. ສະນັ້ນ ໃນວັນນີ້ຈະໜູນໃຈກ່ຽວກັບເລື່ອງ ຈະເວົ້າເຖິງເລື່ອງເສລີພາບຢ່າງແທ້ຈິງ ໃນການທີ່ເປັນມະນຸດ. ພີ່ນ້ອງຕ້ອງເຂົ້າໃຈວ່າມະນຸດເຮົານີ້ປະກອບດ້ວຍສາມຢ່າງເນາະ, ຈິດວິນຍານ, ຈິດໃຈ ແລະ ຮ່າງກາຍ. ແຕ່ຫຼາຍຄັ້ງເມື່ອເຮົາເວົ້າເຖິງເສລີພາບ, ເຮົາເວົ້າເຖິງ freedom ອະນະ, ເຮົາເວົ້າເຖິງເອກະລາດນີ້, ຫຼາຍຄັ້ງເຮົາມັກຈະເວົ້າເຖິງເລື່ອງເນື້ອກາຍ, ເລື່ອງຮ່າງກາຍ. ຍົກຕົວຢ່າງນະ, ເມື່ອຄົນທີ່ມີເປັນໜີ້ເປັນສິນເນາະ, ຕິດໜີ້, ແລ້ວເມື່ອເຮົາຈ່າຍໜີ້ ບິດພົ້ນໜີ້ແລ້ວ, ເຮົາກໍຄືວ່າເຮົາ ແບບເຮົາຮັບການປົດປ່ອຍ, ເຮົາມີເສລີພາບແລ້ວ, ເຮົາບໍ່ໄດ້ເປັນໜີ້ຂອງໃຜ. ຫຼືວ່າອີກຈຸດໜຶ່ງ, ໃນເມື່ອຄົນທີ່ອອກມາຈາກຄຸກເນາະ, ເຮົາກໍວ່າໄດ້ຮັບການປົດປ່ອຍແລ້ວ, ໄດ້ມີເສລີພາບແລ້ວ, ເພາະວ່າເຮົາບໍ່ໄດ້ຖືກຢູ່ໃນຄຸກ. ສະນັ້ນ ເມື່ອເວົ້າເຖິງເສລີພາບ, ເວົ້າເຖິງ freedom ນີ້, ຫຼາຍຄົນກໍບໍ່ຜິດທີ່ເຮົາເວົ້າເຖິງໃນສິ່ງນັ້ນ, ມັນເປັນສິ່ງທີ່ເກີດຂຶ້ນນຳມະນຸດທົ່ວໄປ ກ່ຽວກັບໃນດ້ານຮ່າງກາຍ. ແຕ່ວ່າມັນມີອີກເສລີພາບສອງຈຸດໃຫຍ່ທີ່ຫຼາຍຄົນທີ່ໂລກ ທີ່ມະນຸດໃນໂລກນີ້ບໍ່ເຂົ້າໃຈ. ໜຶ່ງ ຄືເສລີພາບຝ່າຍວິນຍານ, ເສລີພາບຝ່າຍຈິດໃຈ ແລະ ເສລີພາບໃນຝ່າຍຮ່າງກາຍ. ຍົກຕົວຢ່າງຊະ, ມື້ນີ້ເປັນມື້ທີ່ປະເທດອາເມລິກາເຮົາສະເຫຼີມສະຫຼອງວັນປະກາດເອກະລາດທີ່ເປັນຫົວເມືອງຂຶ້ນຂອງຝຣັ່ງຂອງອັງກິດເນາະ 300 ປີທີ່ຜ່ານມາ. ເພາະວ່າໃນຄັ້ງກ່ອນປະເທດອັງກິດໄດ້ມາປົກຄອງເນາະ, ມີອິດທິພົນຢູ່ໃນປະເທດ ຢູ່ໃນດິນແດນນີ້ ໄດ້ຮັບການປົດປ່ອຍ ແລ້ວກໍປະກາດເສລີພາບ, ປະກາດວ່າເປັນເອກະລາດ independent ແລ້ວບໍ່ຂຶ້ນກັບຜູ້ໃດເນາະ, ມີ freedom ກໍເປັນປະເທດຂອງຕົວເອງ. ແລະ ໃນວັນນີ້ໝົດທັງປະເທດກໍຈະສະເຫຼີມສະຫຼອງ ຈູດບັ້ງກະໂພກຢ່າງໃຫຍ່ລະ ມ່ວນຊື່ນຢ່າງໃຫຍ່ ແລ້ວກໍຈະມີດົນຕີ ຍັງມີຫຼາຍສິ່ງຫຼາຍຢ່າງເຕັມໝົດລະໃນຫົນທາງ ຢູ່ທຸກລັດ ຢູ່ທຸກມຸມເນາະ. ແຕ່ສິ່ງໜຶ່ງຢາກເວົ້າໃນຄ່ຳໃນວັນນີ້ sorry ບໍ່ແມ່ນກາງຄືນເນາະ, ດຽວນີ້ເວລາປະມານ 3 ໂມງ. ແຕ່ສິ່ງທີ່ຢາກເວົ້າກັບໃນວັນນີ້ ບໍ່ແມ່ນເລື່ອງເສລີພາບ ແລະ ເລື່ອງເອກະລາດກ່ຽວກັບໃນດ້ານຮ່າງກາຍ, ແຕ່ສິ່ງທີ່ຈະໜູນໃຈ ແລະ ເວົ້າໃນວັນນີ້ເປັນເສລີພາບ ເປັນເອກະລາດໃນດ້ານຈິດວິນຍານ ແລະ ຈິດໃຈ. ມະນຸດປະກອບດ້ວຍສາມຢ່າງ ຢູ່ໃນພະຄຳຂອງພະເຈົ້າ ຢູ່ໃນ 1 ເທສະໂລນິກ ບົດທີ 5 ຂໍ້ 23. ພີ່ນ້ອງໄປອ່ານເລີຍ, ພະຄຳພີບອກວ່າ ມະນຸດປະກອບດ້ວຍສາມຢ່າງ, ຈິດວິນຍານ, ຈິດໃຈ, ຮ່າງກາຍ. ສະນັ້ນ ການທີ່ຈະພົບເສລີພາບຢ່າງແທ້ຈິງນີ້ ມັນຕ້ອງເລີ່ມຈາກຈິດວິນຍານກ່ອນ ແລ້ວເລີ່ມອອກ ແລ້ວມັນຍັງເກີດຂຶ້ນໃນຈິດໃຈ ແລະ ແນວຄິດ ແລ້ວຈຶ່ງອອກມາພາຍນອກນະ. ຍົກຕົວຢ່າງ, ຖ້າມະນຸດຜູ້ໜຶ່ງຜູ້ໃດທີ່ບໍ່ພົບກັບອົງພະເຢຊູ ພະຜູ້ໄຖ່ໃຫ້ລອດພົ້ນ ຫຼື ພະຜູ້ໂຜດຂອງມະນຸດໃນໂລກແຫ່ງນີ້, ຈິດວິນຍານນັ້ນຍັງບໍ່ໄດ້ຮັບການປົດປ່ອຍ. ຈິດວິນຍານນັ້ນຍັງຕົກຢູ່ໃນຄວາມມືດ, ຄວາມບາບ, ຍັງຕົກຢູ່ໃນການຄອບງຳຂອງວິນຍານຊົ່ວທັງຫຼາຍ. ເພາະໃນຄວາມເປັນຈິງແລ້ວ ບັ້ນປາຍຊີວິດຂອງມະນຸດນັ້ນ ຖ້າເຮົາບໍ່ເລືອກທີ່ຈະເດີນໃນທາງຂອງພະເຈົ້າ, ພີ່ນ້ອງທີ່ຮັກ, ພີ່ນ້ອງຈະຍອມຮັບຄວາມເປັນຈິງ ຫຼື ບໍ່ຍອມຮັບຄວາມເປັນຈິງກໍຕາມ, ໃນຄວາມເປັນຈິງແລ້ວ ບັ້ນປາຍຊີວິດຂອງມະນຸດຄັ້ງສຸດທ້າຍນັ້ນ, ມະນຸດຈະແຍກອອກ ວິນຍານ, ດວງວິນຍານຈຳນວນໜຶ່ງຈະຂຶ້ນໄປຢູ່ໃນບົນສະຫວັນ ແລະ ດວງວິນຍານຈຳນວນໜຶ່ງຈະລົງໄປໃນບຶງໄຟນະລົກ. ແຕ່ມັນຂຶ້ນນຳການຕັດສິນໃຈວ່າເຮົາ, ເວລາເຮົາມີສິດຢູ່ໃນໂລກແຫ່ງນີ້, ເຮົາຈະຕັດສິນໃຈເດີນໃນເສັ້ນທາງໃດ. ຫຼາຍຄົນຄິດວ່າ ການທີ່ຈະໄປສະຫວັນນີ້, ການກະທຳດີ, ທຳດີໄປເລີຍ. ມະນຸດກະທຳດີບໍ່ໄດ້, ມະນຸດຈະບືນຂຶ້ນສະຫວັນບໍ່ໄດ້, ມະນຸດຈະຊອກຫາວິທີທາງຈະຂຶ້ນໄປສະຫວັນບໍ່ມີທາງເລີຍ. ມີແຕ່ທາງຂອງພະເຢຊູ, ມີແຕ່ທາງພະເຈົ້າ. ພີ່ນ້ອງທີ່ຮັກ, ໃນວັນນີ້ຈະເວົ້າເຖິງເສລີພາບໃນຝ່າຍວິນຍານ, ຈະ ຈະເວົ້າເຖິງເສລີພາບໃນຝ່າຍຈິດໃຈ, ແຕ່ບໍ່ເວົ້າເຖິງເສລີພາບໃນຝ່າຍຮ່າງກາຍ. ພວກເຮົາເຂົ້າໃຈດີກ່ຽວກັບເລື່ອງເສລີພາບໃນຝ່າຍຮ່າງກາຍ, ກໍຄືເວົ້າແຫຼະ ຄືວັນນີ້ປະເທດອາເມລິກາຈະປະກາດເອກະລາດ, ກຳລັງເວົ້າເຖິງເສລີພາບຢູ່ໃນຝ່າຍຮ່າງກາຍ, ແຕ່ວັນນີ້ຈະເວົ້າເຈາະຈົງເສລີພາບໃນຝ່າຍວິນຍານ ແລະ ຝ່າຍຈິດໃຈກ່ອນ. ສະນັ້ນ ປະການແລກທີ່ຈະເວົ້າເຖິງເສລີພາບໃນຝ່າຍວິນຍານນີ້ ຄືການທີ່ຍອມຮັບພະຜູ້ສ້າງ ພະເຢຊູນີ້. ພະເຢຊູຊົງເປັນທາງດຽວທີ່ຈະນຳເສລີພາບ, ທີ່ນຳການປົດປ່ອຍເຂົ້າມາໃນຝ່າຍວິນຍານ. ພີ່ນ້ອງທີ່ຮັກ, ພະເຈົ້າເປັນຜູ້ສ້າງ, ພະເຢຊູເປັນຜູ້ສ້າງ, ພະເຢຊູ ພະເຈົ້າເປັນພະເຈົ້າ, ພະເຢຊູຊົງເປັນພະເຈົ້າທີ່ສ້າງສັບພະທຸກສິ່ງຢ່າງໃນໂລກແຫ່ງນີ້ ແລະ ສ້າງມະນຸດ. ສະນັ້ນ ການທີ່ເຮົາຈະຮັບເສລີພາບໃນຝ່າຍວິນຍານນີ້ ເຮົາຕ້ອງຮູ້ຈັກພະຜູ້ສ້າງຂອງເຮົາ ຄືອົງພະເຢຊູ. ເພາະພະເຢຊູເວົ້າຢ່າງຊັດເຈນຢູ່ໃນໂຢຮັນບົດທີ 14 ຂໍ້ 6 ພະອົງຊົງບອກວ່າ ພະອົງນັ້ນແຫຼະຊົງເປັນທາງນັ້ນ, ຈະບໍ່ມີທາງອື່ນນອກຈາກທາງພະອົງ. ທາງພະເຢຊູນີ້ຈະນຳເຮົາໄປເຖິງເສລີພາບຢ່າງແທ້ຈິງ, ເລີ່ມຈາກຈິດວິນຍານກ່ອນ. ເມື່ອທຸກຄົນໄດ້ຮັບເອົາພະເຢຊູມາເປັນພະຜູ້ໄຖ່ໃຫ້ລອດພົ້ນ, ເຂົາຈະຮັບການຊຳລະ. ເມື່ອເຂົາໄດ້ຮັບການຊຳລະແລ້ວ, ຈິດວິນຍານເຂົາໄດ້ຮັບການປົດປ່ອຍ, ຈິດວິນຍານເຂົາໄດ້ຮັບການຟື້ນໃຈ, ຟື້ນຊີວິດຂຶ້ນມາໃໝ່, ມີຊີວິດ, ມີວິນຍານໃໝ່, ໂດຍພະເຈົ້າໄດ້ເອົາວິນຍານຂອງພະເຈົ້າ, ເອົາຊີວິດເຂົ້າໄປໃນຊີວິດຂອງມະນຸດ. ສະນັ້ນ ເມື່ອມະນຸດພົບກັບພະເຈົ້າ, ພົບພະຜູ້ສ້າງ ຄືພະເຢຊູອົງນີ້ນະ, ມະນຸດຈະໄດ້ຮັບການປົດປ່ອຍ, ຈະພົບເສລີພາບໃນຝ່າຍວິນຍານ. ແລະ ສະນັ້ນ ພະຄຳພີເຮົາເວົ້າເຖິງວ່າ ຄຳວ່າການບັງເກີດໃໝ່ຄືວິນຍານ. ວິນຍານໄດ້ບັງເກີດໃໝ່, ພົບພະເຢຊູ, ຮັບເອົາພະເຢຊູ, ຍອມຮັບພະເຢຊູວ່າເປັນພະຜູ້ໄຖ່ໃຫ້ລອດພົ້ນ, ຍອມກັບບາບ, ຍອມສາລະພາບກັບໃຈ, ແລ້ວຈິດວິນຍານເຮົາໄດ້ຮັບການໄຖ່. ເມື່ອຈິດວິນຍານເຮົາໄດ້ຮັບການໄຖ່ນັ້ນ, ເຮົາເອີ້ນວ່າເສລີພາບໃນຝ່າຍວິນຍານ. ສະນັ້ນ ເມື່ອເສລີພາບໃນຝ່າຍຈິດວິນຍານແລ້ວ, ເມື່ອເຮົາຈາກສິ້ນລົມຫາຍໃຈຈາກໂລກນີ້, ເຮົາມີສິດທິຈະເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້າ. ພີ່ນ້ອງທີ່ຮັກ, ເສລີພາບມີສາມຈຸດໃຫຍ່. ໜຶ່ງ ເສລີພາບໃນຝ່າຍວິນຍານ. ຕໍ່ໄປຈະເວົ້າເຖິງເສລີພາບໃນຝ່າຍຈິດໃຈ ແລະ ແນວຄິດ. ຫຼາຍຄັ້ງເມື່ອເຮົາເວົ້າເຖິງເສລີພາບ, ເຮົາມັກເວົ້າເຖິງເສລີພາບພຽງແຕ່ພາຍນອກ. ຍົກຕົວຢ່າງ, ເຄີຍເວົ້າອີກແລ້ວ, ຖ້າຄົນຖືກຈັບແລ້ວ, ເມື່ອເຂົາເອົາກະລັບມືມາໃສ່ ຫຼືຕຳຫຼວດຈັບເອົາກະລັບມືມາໃສ່ ແລ້ວເມື່ອເຮົາແກ້ ເມື່ອເຮົາເປີດກະລັບມືອອກ ແລ້ວເຮົາກໍວ່າເຮົາມີເສລີພາບ. ແມ່ນເປັນຄວາມຈິງ, ເຮົາເວົ້າເຖິງເສລີພາບໃນຝ່າຍຮ່າງກາຍນະ. ຫຼາຍຄົນຕິດໜີ້ຕິດສິນ, ເມື່ອໄດ້ຮັບການຈ່າຍການໄຖ່ແລ້ວກໍວິດໜີ້ວິດສິນ, ກໍວ່າມີເສລີພາບ. ກໍເປັນຄວາມຈິງເສລີພາບ, ແຕ່ເສລີພາບນັ້ນ, ເສລີພາບທີ່ຈະນຳສັນຕິສຸກ ແລະ ນຳຄວາມຫວັງ ແລະ ນຳຄວາມຊື່ນຊົມຍິນດີຢ່າງແທ້ຈິງ, ມັນຕ້ອງເລີ່ມຈາກພາຍໃນ, ເລີ່ມຈາກວິນຍານຂອງເຮົາ ແລະ ເຂົ້າໄປສູ່ໃນຈິດໃຈ. ໄດ້ເວົ້າໄປແລ້ວ, ເສລີພາບໃນຝ່າຍວິນຍານ ຄືການຍອມຮັບພະເຢຊູ, ຍອມສາລະພາບບາບ, ຮັບເອົາພະອົງຊົງເປັນພະຜູ້ໄຖ່ໃຫ້ລອດພົ້ນ. ແຕ່ອີກຕໍ່ໄປຄືເສລີພາບໃນຝ່າຍຈິດໃຈ. ເສລີພາບໃນຝ່າຍແນວຄິດ. ມະນຸດຢູ່ໃນໂລກແຫ່ງນີ້ຈົມຢູ່ໃນຄວາມກົດດັນຂອງສະພາບການຂອງສັງຄົມ, ຂອງຄອບຄົວ, ຂອງການງານ, ຂອງຫຼາຍສິ່ງຫຼາຍຢ່າງ, ພີ່ນ້ອງ, ທີ່ມັນບີບຮັດໃນແນວຄິດ ແລະ ຈິດໃຈຂອງເຮົາ. ເຮົາບໍ່ໄດ້ອີ່ມ, ເຮົາບໍ່ໄດ້ເຕັມ, ເຮົາຂາດສັນຕິສຸກ, ເຮົາຂາດກຳລັງໃຈ, ເຮົາຂາດຄວາມຊື່ນບານ, ເຮົາຂາດຄວາມຊື່ນຊົມຍິນດີ. ນີ້ກໍເປັນບັນຫາອັນໜຶ່ງ, ນີ້ກໍເປັນການຄອບງຳແບບໜຶ່ງ ໃນຝ່າຍເລື່ອງການຕົກຢູ່ໃນ ເຂົາເອີ້ນຫຍັງ ຢູ່ໃນຄຸກຂອງຝ່າຍຈິດໃຈ. ຈິດໃຈບໍ່ເຄີຍພົບຄວາມສຸກ, ຈິດໃຈບໍ່ເຄີຍພົບການພັກຜ່ອນ, ແນວຄິດບໍ່ເຄີຍພົບຄວາມສຸກ, ບໍ່ເຄີຍພົບການພັກຜ່ອນ, ມັນວຸ່ນວາຍຕະຫຼອດ, ມັນສັບສົນຕະຫຼອດ, ມັນຕໍ່ສູ້ໃນແນວຄິດ ແລະ ຈິດໃຈຂອງເຮົາຕະຫຼອດ. ນີ້ກໍເປັນບັນຫາໜຶ່ງ, ເປັນການຄອບງຳແບບໜຶ່ງ ທີ່ຈິດໃຈ ແລະ ແນວຄິດຂອງມະນຸດບໍ່ໄດ້ຮັບການປົດປ່ອຍ. ພີ່ນ້ອງທີ່ຮັກ, ໃນວັນນີ້ເບິດທັງປະເທດຢູ່ເມກາ, ພີ່ນ້ອງຈະໄດ້ຢູ່ປະເທດໃດ, ຢູ່ລັດໃດກໍແລ້ວແຕ່, ພີ່ນ້ອງຈະເຫັນເຂົາຈູດບັ້ງກະໂພກນະ, firework ຈະເຕັມອຶກກະທຶກນອງ, ສະເຫຼີມສະຫຼອງກັນ, ຄິດວ່າຕົວເອງໄດ້ຮັບເສລີພາບ. ເປັນຄວາມຈິງ, ເຮົາໄດ້ຮັບເສລີພາບໃນຝ່າຍເນື້ອກາຍ, ຮ່າງກາຍ, ແຕ່ຝ່າຍຈິດໃຈ ແລະ ແນວຄິດຂອງເຮົາຍັງບໍ່ໄດ້ຮັບເສລີພາບ. ມີຫຼາຍຄົນທີ່ກຳລັງຕົກຢູ່ໃນຄວາມກົດດັນຂອງຊີວິດ. ມີຫຼາຍຄົນທີ່ບໍ່ສາມາດມີກຳລັງຈິດກຳລັງໃຈໃນການຕໍ່ສູ້, ໃນການທີ່ຈະເດີນຕໍ່ໄປໃນການເປັນມະນຸດ, ພີ່ນ້ອງທີ່ຮັກ. ສະນັ້ນ ໃນວັນນີ້ ຢາກໜູນໃຈພີ່ນ້ອງກ່ຽວກັບເລື່ອງເສລີພາບໃນຝ່າຍຈິດວິນຍານ ແລະ ຈິດໃຈ. ໃນພະຄຳພີ ພະເຢຊູເວົ້າຢ່າງຊັດເຈນ ຢູ່ໃນໂຢຮັນບົດທີ 8 ຂໍ້ 31 ພະເຢຊູຊົງກ່າວກັບຄົນຢິວທີ່ເຊື່ອຖືໃນພະອົງວ່າ, ຖ້າພວກທ່ານທັງຫຼາຍຕັ້ງໝັ້ນຢູ່ໃນຖ້ອຍຄຳຂອງເຮົາ, ຄືຄຳສອນຂອງພະເຈົ້າ. ພະເຢຊູບອກວ່າ, ພວກທ່ານ ກໍເປັນສາວົກແທ້ຂອງເຮົາ ແລ້ວພວກທ່ານຈະຮູ້ຈັກຄວາມຈິງ ແລະ ຄວາມຈິງນັ້ນແຫຼະຈະເຮັດໃຫ້ພວກທ່ານເປັນອິດສະຫຼະ. ພາສາໄທວ່າຈະເຮັດໃຫ້ພວກທ່ານເປັນໄທນະ. ສະນັ້ນ ພີ່ນ້ອງທີ່ຮັກ ມີສອງສາມຂັ້ນໃຫຍ່ຢູ່ທີ່ນີ້ ໃນການທີ່ຈະພົບເສລີພາບ ຫຼື ອິດສະຫຼະພາບ ຫຼື ອິດສະຫຼະຢ່າງແທ້ຈິງ. ປະການແລກທີ່ພະເຢຊູບອກວ່າ ເວົ້າກັບຄົນຢິວ ເວົ້າກັບຄົນຢິວທີ່ເຊື່ອຖື ເວົ້າຄົນທີ່ມີຄວາມເຊື່ອໃນພະເຈົ້າແລ້ວ. ພະຄຳພີບອກວ່າ ຖ້າທ່ານທັງຫຼາຍຕັ້ງໝັ້ນຢູ່ໃນຖ້ອຍຄຳຂອງເຮົາ. ຢູ່ທີ່ນີ້ຄືການທີ່ສຶກສາ ຄືການມີສິດຢູ່ໃນຖ້ອຍພະຄຳຂອງພະເຈົ້າ, ວາງໃຈໃນລິດເດດແຫ່ງຖ້ອຍພະຄຳຂອງພະເຈົ້າ ແລະ ມີຊີວິດທີ່ເດີນໃນຖ້ອຍພະຄຳຂອງພະເຈົ້າ. ແລ້ວພະຄຳພີບອກວ່າ ຖ້າພວກທ່ານທັງຫຼາຍຕັ້ງໝັ້ນຢູ່ໃນຖ້ອຍຄຳຂອງເຮົາ, ເຮົາຢູ່ທີ່ນີ້ເວົ້າເຖິງພະເຢຊູ ແລ້ວພວກທ່ານຫຍັງ? ພວກທ່ານກໍຈະເປັນສາວົກ. ການເປັນສາວົກຂອງພະເຢຊູນີ້ ຄືການເຊື່ອຟັງ ແລະ ຕັ້ງໝັ້ນຕິດຕາມໃນຄຳສອນຂອງພະເຈົ້າ. ຄົນທີ່ເຊື່ອກັບການເປັນສາວົກຂອງພະເຢຊູບໍ່ເໝືອນກັນ. ຜູ້ທີ່ເຊື່ອ ຫຼື ຄຣິສຕຽນກັບການເປັນຜູ້ເຊື່ອທຳມະດາກັບການເປັນສາວົກຂອງພະເຢຊູ ມັນແຕກຕ່າງກັນ. ໃນພາສາອັງກິດນີ້ມັນແຈ້ງ believer and disciple are different. ມັນແຈ້ງ ພີ່ນ້ອງທີ່ຮັກ. ສະນັ້ນ ມີຄົນຢ່າງມາກມາຍ ມີຄົນຫຼາຍຄົນໃນໂລກນີ້ເປັນລ້ານໆທີ່ເຊື່ອໃນພະເຢຊູ ແຕ່ການທີ່ຈະສະໜິດຕິດແທດກັບພະອົງ, ການທີ່ຈະໄປກັບພະອົງ, ການທີ່ໄປກັບພະອົງແບບເຕັມໃຈ, ການທີ່ໄປກັບພະອົງແບບສຸດຢຽດ, ການທີ່ເປັນສາວົກຂອງພະເຢຊູນີ້ມັນໜ້ອຍເຫຼືອເກີນ. ຄຳວ່າສາວົກນັ້ນໝາຍເຖິງວ່າ ການທີ່ເດີນຕາມຮ່ອງຮອຍ, ຕາມພະບາດ, ຕາມຫຼັກຄຳສອນຂອງພະເຢຊູ ເຂົາເອີ້ນວ່າສາວົກຂອງພະເຢຊູ. ຄຣິສຕຽນ ຫຼືວ່າພວກທີ່ເຊື່ອ, ຜູ້ທີ່ເຊື່ອໃນພະເຢຊູທີ່ປະກາດຕົວວ່າເປັນຜູ້ທີ່ເຊື່ອ, ເປັນຄຣິສຕຽນ, ມີຄົນຢ່າງມາກມາຍເປັນລ້ານ ທີ່ມີແຕ່ໄປໂບດຊື່ໆ, ໄປໂບດແຕ່ວັນອາທິດເທົ່ານັ້ນ, ເປັນຄຣິສຕຽນແຕ່ວັນອາທິດເທົ່ານັ້ນ, ແຕ່ອອກມາພາຍນອກແລ້ວບໍ່ໄດ້ເດີນໃນຕາມຄຳສອນຂອງພະເຢຊູ. ນັ້ນບໍ່ແມ່ນສາວົກຂອງພະເຢຊູ. ສາວົກຂອງພະເຢຊູນີ້ ບໍ່ວ່າຈະໄປໂບດ ຫຼື ຢູ່ນອກໂບດ, ຈະໄປຢູ່ທີ່ໃດ, ຈະຕົກຢູ່ໃນສະຖານະການໃດ, ຊີວິດຈະບໍ່ມີການປ່ຽນແປງ. ຊີວິດຈະຕັ້ງໝັ້ນຢູ່ໃນຄຳສອນຂອງພະເຈົ້າ. ຊີວິດຈະນະມັດສະການ ແລະ ຮັບໃຊ້ພະເຈົ້າຢູ່ສະເໝີ. ນີ້ຄືສາວົກຂອງພະເຢຊູ. ຄົນທີ່ຫິວກະຫາຍ ແລະ ຄົນຕິດແທດ ແລະ ເດີນກັບເສັ້ນທາງໃນຄຳສອນຂອງພະເຢຊູ. ນີ້ເຂົາເອີ້ນວ່າສາວົກຂອງພະເຢຊູ. ຄຣິສຕຽນເປັນລ້ານໆ ຄົນປະກາດມາ, ໂດຍສະເພາະຢູ່ປະເທດອາເມລິກາ. ພີ່ນ້ອງໄປຢູ່ໃສກໍແລ້ວແຕ່, ຫຼາຍຄົນຈະບອກວ່າເຊື່ອພະເຢຊູ, ເຊື່ອພະເຢຊູ, ແຕ່ການດຳເນີນຊີວິດ, ແຕ່ການອຸທິດຕົນ, ອຸທິດຖວາຍຕົນໃນການເດີນກັບພະເຈົ້າ, ໃນການຮັບໃຊ້ພະເຈົ້າບໍ່ມີເລີຍ. ໃນຍຸກນີ້, ຍິ່ງໃນຍຸກປັດຈຸບັນນີ້, ພີ່ນ້ອງຈະໄປໂບດຢູ່ແຫ່ງໃດກໍແລ້ວແຕ່, ຄວາມກະຕືລືລົ້ນ, ການເປັນຄຣິສຕຽນ, ຄວາມໜັກແໜ້ນໃນຖ້ອຍພະຄຳຂອງພະເຈົ້າ, ຄວາມຫິວກະຫາຍໃນພະຄຳຂອງພະເຈົ້າ, ຄວາມຫິວກະຫາຍໃນການນະມັດສະການ, ໃນການຟື້ນຟູ ບໍ່ມີເລີຍດຽວນີ້. ມັນຫ່ຽວແຫ້ງແລ້ວ, ຈິດໃຈມັນເຢັນຊານະ. ສະນັ້ນ ມີແຕ່ວ່າມີແຕ່ເຊື່ອພະເຢຊູ, ມີແຕ່ເຊື່ອພະເຈົ້າວັນອາທິດເທົ່ານັ້ນ. ແຕ່ການເປັນສາວົກຂອງພະເຢຊູນີ້ມັນແຕກຕ່າງ, ຄືການຢາກເຮັດທຸກສິ່ງຢ່າງຕາມທີ່ແບບແຜນທີ່ພະເຢຊູຊົງວາງໄວ້, ພີ່ນ້ອງທີ່ຮັກ. ສະນັ້ນໃນພະຄຳພີບອກວ່າ, ພະເຢຊູໄດ້ບອກວ່າ ຖ້າທ່ານທັງຫຼາຍຕັ້ງໝັ້ນຢູ່ໃນຖ້ອຍຄຳຂອງເຮົາ, ພວກທ່ານກໍເປັນສາວົກ. ຄົນທີ່ເປັນສາວົກຂອງພະເຢຊູ ຫຼືວ່າ disciple ນີ້ນະ, ເປັນຄົນທີ່ຕັ້ງໝັ້ນຢູ່ໃນຄຳສອນຂອງພະເຢຊູ, ຕັ້ງໝັ້ນຢູ່ໃນຄຳສອນຂອງພະເຈົ້າ, ບໍ່ໄດ້ສົນໃຈໃນສະຖານະການ, ບໍ່ໄດ້ເອົາໃຈ ຈິດໃຈໄປເຈາະຈົງໃນສະຖານະການ ຫຼື ສະພາບແວດລ້ອມຂອງຊີວິດຂອງສັງຄົມວ່າມັນຈະເກີດຂຶ້ນຈັ່ງໃດ. ແຕ່ຄວາມໜັກແໜ້ນ ແລະ ການຕາຍໃຈນັ້ນຢູ່ທີ່ຖ້ອຍພະຄຳຂອງພະເຈົ້າ. ພະຄຳຂອງພະເຈົ້າເວົ້າຈັ່ງໃດ, ເຮົາຈະຍຶດຢູ່ໃນຄວາມເປັນຈິງໃນພະຄຳຂອງພະເຈົ້າ. ບໍ່ສົນໃຈວ່າໂລກສັງຄົມນີ້ມັນຈະເປັນຈັ່ງໃດ. ຢູ່ທີ່ນີ້ບໍ່ໄດ້ໝາຍວ່າບໍ່ໃຫ້ເຮົາແບບວ່າຮັບຮູ້ໃນໂລກສັງຄົມ. ຢູ່ທີ່ນີ້ທີ່ກຳລັງຈະອະທິບາຍ ຢາກໃຫ້ພີ່ນ້ອງເຂົ້າໃຈວ່າ ຢ່າໃຫ້ສະຖານະການພາຍນອກ ຫຼື ໂລກສັງຄົມນີ້ເຂົ້າມາປ່ຽນແປງຈິດໃຈ ແລະ ຄວາມເຊື່ອ, ຄວາມນຶກຄິດ ແລະ ຄວາມຕັ້ງໝັ້ນຂອງເຮົາຢູ່ໃນພະເຈົ້າ. ໂລກສັງຄົມພາຍນອກ ມັນຈະເປັນແບບໃດກໍແລ້ວແຕ່, ສະຖານະການທີ່ເກີດຂຶ້ນໃນຊີວິດຂອງເຮົາ ມັນຈະເປັນຈັ່ງໃດກໍແລ້ວແຕ່, ເຮົາຈະຕັ້ງໝັ້ນຄົງໃນການເດີນກັບພະເຈົ້າ, ເຮົາຈະຕັ້ງໝັ້ນຄົງໃນການເຊື່ອຟັງ ແລະ ຢຳເກງພະເຈົ້າ ທີ່ຈະປະກາດ ແລະ ຮັບໃຊ້ພະເຈົ້າຕໍ່ໄປ. ຢາກໜູນໃຈພີ່ນ້ອງ ສຳລັບພີ່ນ້ອງທີ່ກຳລັງຟັງ, ເຖິງວ່າພີ່ນ້ອງຈະເຂົ້າມາຊ້າມາເລັວແລ້ວ ເມື່ອຖ້າທຸກຄົນທີ່ຟັງວິດີໂອນີ້ ຢາກຊັກຊວນໃຫ້ພີ່ນ້ອງ ໃຫ້ລຸກຂຶ້ນໃນຄວາມເປັນຈິງ, ໃຫ້ລຸກຂຶ້ນຈາກຄວາມອ່ອນແຮງ. ພີ່ນ້ອງທີ່ຮັກ, ເຮົາຈະຫຼິ້ນສ້ອຍໄປເຖິງຂະໜາດໃດ? ເຮົາຈະເອົາເວລານີ້ມັນເສຍໄປຂະໜາດໃດ? ເວລານີ້ມັນແລ່ນຕະຫຼອດ. ຄົນເຮົາມັນເຖົ້າແກ່ລົ້ມຕາຍໄປແຕ່ລະມື້ ແລະ ເວລາທີ່ຈະປະກາດ ເວລາທີ່ຈະຮັບໃຊ້ນີ້ມັນໜ້ອຍເຫຼືອເກີນ. ຢາກໃຫ້ພີ່ນ້ອງ ຢາກປຸກລະດົມພີ່ນ້ອງທີ່ຈະລຸກຂຶ້ນ ໃຫ້ຕັ້ງໝັ້ນຄົງ ໃຫ້ຫິວກະຫາຍໃນຖ້ອຍພະຄຳຂອງພະເຈົ້າ. ຖ້າເຮົາບໍ່ຍຶດໝັ້ນ ເຮົາບໍ່ໜັກແໜ້ນ ເຮົາສາມາດເຈີດທາງຊ້າຍ ເພາະການຍົວະເຍົ້າຂອງຊີວິດ ຂອງສັງຄົມ ຄວາມລຳບາກ ບັນຫາ ອຸປະສັກ ພາຍຸຂອງຊີວິດ ການທ້າທາຍ ມັນຈະເຂົ້າມາທຸກຮອບດ້ານ ແລະ ເຮັດໃຫ້ເຮົານີ້ບໍ່ສາມາດຢາກເໜັງຕີງ ເຮັດໃຫ້ຫົວໃຈຂອງເຮົານີ້ເປັນຫົວໃຈທີ່ເສີຍຊາຕໍ່ຖ້ອຍພະຄຳຂອງພະເຈົ້າ ຕໍ່ງານຮັບໃຊ້ ຕໍ່ການນະມັດສະການ ຕໍ່ການເຂົ້າເຝົ້າ ຕໍ່ການສາມັກຄີທຳ ຕໍ່ການໄປໂບດໄປພະວິຫານ ຕໍ່ການສຶກສາພະຄຳຂອງພະເຈົ້າ ຕໍ່ການອະທິຖານ. ຄຣິສຕຽນຢ່າງມາກມາຍຖືກຄວາມກົດດັນຂອງພາຍຸແຫ່ງຊີວິດເຂົ້າມາທຸກຮູບແບບ ເຮັດໃຫ້ແນວຄິດປັ່ນປ່ວນ ຈິດໃຈບໍ່ໝັ້ນຄົງ ຈຶ່ງເຈີດອອກອຽງຊ້າຍອຽງຂວາ. ຖ້າຊີວິດຂອງເຮົາຕັ້ງຢູ່ໃນຖ້ອຍພະຄຳຂອງພະເຈົ້າ, ພາຍຸແຫ່ງຊີວິດ, ການທ້າທາຍຂອງຊີວິດ ມັນຈະມາແບບໃດກໍແລ້ວແຕ່, ແຕ່ພະຄຳຂອງພະເຈົ້ານີ້, ພະຄຳພີບອກວ່າຢູ່ໃນເຮັບເຣີ ບົດທີ 4 ຂໍ້ 12 ພະຄຳຂອງພະເຈົ້າມີຊີວິດ ແລະ ລິດເດດຄົມກວ່າດາບສອງຄົມ. ສະນັ້ນ ການທີ່ຈະມີຊີວິດ, ການທີ່ຈະມີລິດເດດນະ ຄືມີສິດຢູ່ໃນຖ້ອຍພະຄຳຂອງພະເຈົ້າ. ຖ້າເຮົາຢາກມີສິດທີ່ມີຄວາມຫວັງບໍ? ມີສິດຢູ່ໃນຖ້ອຍພະຄຳຂອງພະເຈົ້າ, ເຮັດໃນສິ່ງທີ່ພະຄຳຂອງພະເຈົ້າສອນ ແລະ ບອກເຮົາ. ເຮົາຈຶ່ງຈະມີຊີວິດ. ຊີວິດນີ້ທີ່ກຳລັງເວົ້າເຖິງຊີວິດທີ່ມີກຳລັງ, ຊີວິດທີ່ນີ້ເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ບໍ່ເໜື່ອຍລ້າ, ເປັນຊີວິດທີ່ບໍ່ທໍ້ໃຈ, ແຕ່ເປັນຊີວິດໃນການຕໍ່ສູ້ສົງຄາມຝ່າຍວິນຍານ, ແຕ່ເປັນຊີວິດໃນການທີ່ເດີນດ້ວຍຄວາມເຊື່ອ. ພີ່ນ້ອງທີ່ຮັກ, ອາຈານເປົາໂລບອກວ່າຈັ່ງໃດ? ເຮົາບໍ່ໄດ້ດຳເນີນໄປດ້ວຍຕາເຫັນ, ແຕ່ເຮົາດຳເນີນໄປດ້ວຍຄວາມເຊື່ອ. ຢ່າເອົາຕາ, ຢ່າເອົາຫູ, ຢ່າເອົາຄວາມຮູ້ສຶກ, ຢ່າເອົາປັນຍາສະໝອງຂອງມະນຸດນີ້ ໃນການທີ່ເອົາມາດຳເນີນຊີວິດ, ເພາະບໍ່ສາມາດເດີນຕໍ່ໄປໄດ້. ພີ່ນ້ອງທີ່ຮັກ, ເພາະວ່າດ້ວຍກຳລັງຂອງມະນຸດເຮົາມີຂອບເຂດ, ແຕ່ເມື່ອເຮົາເພິ່ງໃນພະຄຳຂອງພະເຈົ້າ, ແຕ່ເມື່ອເຮົາເພິ່ງໃນອຳນາດຂອງພະວິນຍານບໍລິສຸດ, ເຮົາເພິ່ງໃນພະຄຸນຂອງພະເຈົ້າ, ເຮົາເພິ່ງໃນປັນຍາ ແລະ ກຳລັງຂອງພະເຈົ້າ, ເຮົາຈຶ່ງສາມາດເດີນໄປໄດ້, ເຮົາຈຶ່ງສາມາດຂ້າມຜ່ານຜ່າອຸປະສັກ, ພາຍຸແຫ່ງຊີວິດ, ພູເຂົາແຫ່ງຊີວິດ. ເຮົາສາມາດຜ່ານໄດ້ ເພາະພະເຈົ້າຈະເປັນຜູ້ນຳເຮົາ. ເໝືອນພະເຈົ້າຊົງນຳຊົນຊາດອິດສະຣາເອນອອກຈາກການເປັນຂ້າທາດ, ການເປັນຂ້າທາດຂອງຢູ່ປະເທດເອຢິບ. ພີ່ນ້ອງທີ່ຮັກ, ແລະ ພະເຈົ້າສາມາດທີ່ຈະນຳທຳການອັດສະຈັນໃນປັດຈຸບັນນີ້, ເພາະວັນນີ້ເປັນວັນທີ່ປະກາດເອກະລາດເສລີພາບ freedom ຢູ່ປະເທດອາເມລິກາ. ສະນັ້ນພວກເຮົາທັງຫຼາຍກຳລັງເວົ້າເຖິງເສລີພາບໃນຝ່າຍວິນຍານ ແລະ ຝ່າຍຈິດໃຈ. ພະເຈົ້າສາມາດທີ່ຈະນຳເຮົາອອກຈາກຄວາມທຸກ, ພະເຈົ້າສາມາດທີ່ຈະນຳເຮົາອອກຈາກຄວາມເຈັບປວດ, ອອກຈາກຄວາມລົ້ມເຫຼວ, ອອກຈາກຄວາມນ້ອຍອົກນ້ອຍໃຈ. ພະເຈົ້າສາມາດນຳເຮົາໄດ້, ເພາະພະອົງຊົງພະຊົນຢູ່ ແລະ ພະອົງມີອຳນາດ. ອະດີດພະອົງເຄີຍທຳການອັດສະຈັນຢ່າງໃດ, ພະອົງກໍສາມາດຈະທຳການອັດສະຈັນໃນປັດຈຸບັນນີ້ ແລະ ຢູ່ໃນອະນາຄົດກໍເຊັ່ນດຽວກັນ. ພີ່ນ້ອງທີ່ຮັກ, ພະເຢຊູເວົ້າກັບພວກຄົນຢິວທີ່ເຊື່ອໃນພະເຢຊູ, ພະເຢຊູໄດ້ບອກວ່າ ຖ້າພວກທ່ານຮູ້ຈັກຄວາມຈິງ, ຄວາມຈິງຈະເຮັດໃຫ້ພວກທ່ານເປັນອິດສະຫຼະ. ວັນນີ້ເຮົາເວົ້າເຖິງເສລີພາບ. ວັນນີ້ ມື້ນີ້ເປັນມື້ປະກາດເສລີພາບ, ມື້ freedom. ພີ່ນ້ອງ, ເສລີພາບທີ່ແທ້ຈິງນີ້ເລີ່ມຈາກວິນຍານ, ເລີ່ມຈາກຈິດໃຈຂອງເຮົາ. ຖ້າເຮົາຮູ້ຈັກຄວາມຈິງ, ຄວາມຈິງນັ້ນມັນຄືອັນໃດ? ອັນໃດຄືຄວາມຈິງ? ແມ່ນຫຍັງຄືຄວາມຈິງ? ພະຄຳພີບອກ ຖ້າທ່ານຮູ້ຈັກຄວາມຈິງ, ຄວາມຈິງຈະເຮັດໃຫ້ພວກທ່ານເປັນອິດສະຫຼະ. ເປັນໄທ ມີເສລີພາບ. ຄວາມຈິງນີ້ກຳລັງເວົ້າເຖິງອົງພະເຢຊູຊົງເປັນຄວາມຈິງ, ເພາະພະຄຳພີເວົ້າຢູ່ໃນໂຢຮັນບົດທີ 14 ຂໍ້ 6 ພະອົງຊົງບອກວ່າ ເຮົານີ້ແຫຼະເປັນທາງນັ້ນ, ເປັນຄວາມຈິງ. ພະເຢຊູຊົງເປັນຄວາມຈິງ ແລະ ຖ້ອຍພະຄຳຂອງພະເຈົ້າຊົງເປັນຄວາມຈິງ. ພີ່ນ້ອງທີ່ຮັກ, ຖ້າເຮົາຮູ້ຈັກອົງພະເຢຊູອົງນີ້, ຖ້າເຮົາມີສິດຢູ່ໃນຖ້ອຍພະຄຳແຫ່ງຄວາມຈິງຂອງພະເຈົ້າ, ເຮົາຈະໄດ້ຮັບການປົດປ່ອຍ ແລະ ເຮົາຈະມີເສລີພາບຢ່າງແທ້ຈິງ. ຄົນທີ່ມີເສລີພາບຢ່າງແທ້ຈິງໃນຝ່າຍວິນຍານນີ້, ໃນຝ່າຍຈິດໃຈ, ເຮົາສາມາດເດີນຕໍ່ໄປໄດ້. ເຮົາສາມາດມີຄວາມກະຕືລືລົ້ນ, ເຮົາສາມາດມີຄວາມຊື່ນຊົມຍິນດີ ແລະ ມີກຳລັງໃນການຮັບໃຊ້ພະເຈົ້າຕໍ່ໄປ. ຢາກຕັ້ງຄຳຖາມວ່າ ເປັນຫຍັງໃນໂລກສັງຄົມປັດຈຸບັນນີ້ ມີຄຣິສຕຽນຢ່າງມາກມາຍ ຈຶ່ງເໜື່ອຍລ້າ, ຈຶ່ງທໍ້ໃຈ, ຈຶ່ງຖອຍຫຼັງ, ບໍ່ເຫັນການພັດທະນາໃນຝ່າຍວິນຍານ, ບໍ່ໄດ້ເຫັນການ ຮ້ອນຮົນໃນຄວາມກະຕືລືລົ້ນໃນການເດີນຕໍ່ໄປກັບພະເຈົ້າ. ເພາະຫຍັງ? ເພາະຊີວິດຂອງເຮົາບໍ່ໄດ້ຜູກພັນໃນຖ້ອຍພະຄຳຂອງພະເຈົ້າ. ຕາຂອງເຮົາບໍ່ໄດ້ປັກເບິ່ງອົງພະເຢຊູ ຜູ້ບຸກເບີກຄວາມເຊື່ອຂອງເຮົາໄປເຖິງຄວາມສຳເລັດ, ແຕ່ຫູຕາ ແລະ ຄວາມສົນໃຈຂອງເຮົານີ້ໄປມົ້ວສຸມໃນສັງຄົມໂລກ, ໄປມົ້ວສຸມກັບວັດຖຸສິ່ງຂອງ, ຫູຕາຂອງເຮົານີ້ໄປເຈາະຈົງເບິ່ງທີ່ບັນຫາ, ເບິ່ງທີ່ສະຖານະການໃນຄອບຄົວ, ໃນສັງຄົມ, ໃນການງານ, ໃນເງິນ, ໃນຄຳ, ໃນທຸກສິ່ງຢ່າງ. ແຕ່ຕາຂອງເຮົາ ແລະ ຄວາມສົນໃຈ, ຈິດໃຈ ແລະ ຄວາມຮູ້ສຶກ, ຈິດວິນຍານຂອງເຮົາບໍ່ໄດ້ຈົດຈ່ອທີ່ພະເຈົ້າ. ພີ່ນ້ອງທີ່ຮັກ, ມັນມີຫຍັງເກີດຂຶ້ນ? ຖ້າຫົວໃຈຂອງເຮົາ, ແນວຄິດຂອງເຮົາ, ຈິດວິນຍານຂອງເຮົາບໍ່ໄດ້ຈົດຈ່ອຕໍ່ພະເຈົ້າ, ສິ່ງອື່ນມັນກໍເຂົ້າມາລົບກວນໃນຊີວິດຂອງເຮົາ, ເຮັດໃຫ້ເຮົາປັ່ນປ່ວນ, ເຮັດໃຫ້ເຮົາອຽງຊ້າຍ ແລະ ອຽງຂວາ, ແລະ ເຮົາກໍບໍ່ໄດ້ສາມາດມີຈິດໃຈທີ່ຈະຮັບໃຊ້ພະເຈົ້າ, ບໍ່ມີຈິດໃຈທີ່ຈະປະກາດເປັນພະຍານ, ບໍ່ມີຈິດໃຈທີ່ຢາກຮຽນພະຄຳຂອງພະເຈົ້າ, ບໍ່ມີຈິດໃຈແມ້ແຕ່ໄປໂບດໄປພະວິຫານ, ບໍ່ມີຈິດໃຈຢາກສາມັກຄີທຳເລີຍ. ເພາະຫຍັງ? ເພາະລະບົບການຂອງໂລກ ຫຼື ເນື້ອໜັງຂອງຕົວເອງ ແລະ ຄວາມຢາກຂອງຕົວເອງມັນຄອບງຳຢູ່. ພີ່ນ້ອງ, ເສລີພາບທີ່ແທ້ຈິງເລີ່ມຈາກຈິດວິນຍານ. ເສລີພາບທີ່ແທ້ຈິງເລີ່ມຈາກໃຈ. ໃຈຂອງເຮົາໄດ້ຮັບການປົດປ່ອຍຫຼືຍັງ? ແນວຄິດຂອງເຮົາຮັບການປົດປ່ອຍຫຼືຍັງ? ຫຼືວ່າຕັ້ງແຕ່ເຮົາເກີດມາ ຫຼື ຕັ້ງແຕ່ເຮົາເຊື່ອພະເຈົ້າ ຫຼື ພີ່ນ້ອງບໍ່ທັນເຊື່ອພະເຈົ້າ, ອັນໃດກໍແລ້ວແຕ່, ພີ່ນ້ອງຈະເປັນໃຜ, ຕົກຢູ່ໃນສະຖານະການໃດກໍແລ້ວແຕ່, ໃຫ້ເຮົາພິຈາລະນາຄວາມຄິດ ແລະ ຫົວໃຈຂອງເຮົາ ວ່າຫົວໃຈຂອງເຮົາໃນການເປັນມະນຸດນີ້ ເຮົາພົບສັນຕິສຸກຫຼືຍັງ? ເຮົາພົບການພັກຜ່ອນຫຼືຍັງ? ຫຼືມັນວຸ່ນວາຍຕະຫຼອດ? ມັນຕໍ່ສູ້ພາຍໃນຕະຫຼອດ? ພີ່ນ້ອງທີ່ຮັກ, ນັ້ນມັນບໍ່ແມ່ນຊີວິດທີ່ພະເຈົ້າປາດຖະໜາຢາກໃຫ້ມະນຸດທີ່ມີຊີວິດຢ່າງນັ້ນຢູ່ໃນໂລກແຫ່ງນີ້. ຈັ່ງຊັ້ນພະເຢຊູຈຶ່ງເວົ້າຢູ່ໃນໂຢຮັນບົດທີ 10 ຂໍ້ 10 ພະເຢຊູບອກວ່າຈັ່ງໃດ? ຂະໂມຍມາລັກຂ້າ ແລະ ທຳລາຍ, ເຮົາມາເພື່ອທ່ານທັງຫຼາຍຈະມີຊີວິດ ແລະ ຊີວິດຄົບບໍລິບູນ. ນ້ຳພະໄທຂອງພະເຈົ້າຢາກໃຫ້ເຮົາມີຄວາມສົມບູນ. ບໍ່ພຽງແຕ່ເຮົາບໍ່ເຫັນເວົ້າເຖິງເລື່ອງວັດຖຸສິ່ງຂອງພາຍນອກ, ແຕ່ທາງໃນ ດ້ານແນວຄິດ, ດ້ານຈິດໃຈ. ຖ້າຈິດໃຈ ແລະ ແນວຄິດທາງໃນນະ ມັນບໍ່ພົບສັນຕິສຸກ, ມັນບໍ່ມີເສລີພາບຢ່າງແທ້ຈິງ, ເຮົາຈະມີອັນໃດກໍແລ້ວແຕ່ຢູ່ພາຍນອກນະ ມັນບໍ່ມີຄຸນຄ່າດອກ. ເຮົາຈະມີຊື່ສຽງ, ຄົນຍ້ອງເຮົາ, ນັບໜ້າຖືຕາ, ມີເງິນມີຄຳ, ມີກຽດຕິຍົດ, ມີຊື່ມີສຽງ, ມີວັດຖຸສິ່ງຂອງ, ເບິ່ງຄືວ່າໂອ້ໂຖ, ເບິ່ງຄືວ່າຫຼູຫຼາໃນສັງຄົມ. ພີ່ນ້ອງທີ່ຮັກ, ຖ້າໃຈພາຍໃນນະ ມັນບໍ່ພົບສັນຕິສຸກ, ຖ້າໃຈພາຍໃນນີ້ມັນບໍ່ໄດ້ຮັບການພັກຜ່ອນ, ແນວຄິດມັນບໍ່ໄດ້ຮັບການພັກຜ່ອນ, ມະນຸດນັ້ນ, ຄົນນັ້ນບໍ່ມີຄຸນຄ່າຫຍັງ, ມັນບໍ່ມີຄວາມໝາຍຫຍັງ. ເພາະການພັກຜ່ອນ, ເສລີພາບ, ສັນຕິສຸກທີ່ແທ້ຈິງ ມັນເລີ່ມຈາກພາຍໃນ. ແລະ ສິ່ງເຫຼົ່ານີ້ບໍ່ວ່າຈະເປັນເສລີພາບ, ສັນຕິສຸກ, ການພັກຜ່ອນ, ໄຊຊະນະ, ເຮົາຈະພົບສິ່ງເຫຼົ່ານີ້ໄດ້ຈັ່ງໃດ? ເຮົາຈະເອົາມາແບບໃດ? ເຮົາຈະພົບໃນສິ່ງເຫຼົ່ານີ້ດ້ວຍວິທີໃດ? ຢູ່ໃນພະເຈົ້າເທົ່ານັ້ນ ພີ່ນ້ອງ. ພະເຢຊູສອນສາວົກຢູ່ໃນມັດທາຍບົດທີ 6 ຂໍ້ 33 ພະເຢຊູບອກວ່າຈັ່ງໃດ? ກ່ອນອື່ນໝົດ ທ່ານທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະປະທານສິ່ງທັງປວງໃຫ້ແກ່ເຮົາ. ພະເຈົ້າບອກວ່າສະແຫວງຫາລາຊະອານາຈັກຂອງພະເຈົ້າກ່ອນ, ສະແຫວງຫາຄວາມຊອບທຳຂອງພະເຈົ້າກ່ອນ, ສະແຫວງຫາພະພັກຂອງພະເຈົ້າ, ສະແຫວງຫາພະເຈົ້າກ່ອນ, ສະແຫວງຫາຄວາມຊອບທຳຂອງພະອົງ. ແຕ່ປັດຈຸບັນນີ້ ມະນຸດທັງຫຼາຍບໍ່ໄດ້ສະແຫວງຫາພະເຈົ້າ, ບໍ່ໄດ້ສະແຫວງຫາອານາຈັກຂອງພະເຈົ້າ, ບໍ່ໄດ້ສະແຫວງຫາຄວາມຊອບທຳຂອງພະອົງ, ບໍ່ໄດ້ສະແຫວງຫາຕົວພະເຈົ້າ, ສະແຫວງຫາຜົນປະໂຫຍດຂອງຕົວເອງ, ສະແຫວງຫາຄວາມອີ່ມເຕັມ ແລະ ຄວາມສຸກ ແລະ ການລ່າເລີງໃນພາຍນອກ ຢູ່ໃນສັງຄົມໃນໂລກແຫ່ງນີ້. ແນວໃດຈະຮັ່ງຈະມີ, ແນວໃດຈະມີໜ້າມີຕາ, ແນວໃດຈະໃຫ້ຄົນຍອມຮັບໃນໂລກສັງຄົມນີ້, ເຮົາກໍເຮັດ. ເຮົາເຮັດທຸກສິ່ງຢ່າງເພື່ອຢາກໃຫ້ຄົນໄດ້ໃຈ ຫຼື ເຮົາໄດ້ໃຈເຂົາ ຫຼື ເຂົາໄດ້ໃຈເຮົາ ຫຼື ມີໜ້າມີຕາໃນສັງຄົມ. ແຕ່ມະນຸດລືມໄປວ່າສິ່ງທີ່ສຳຄັນກ່ອນທີ່ຢູ່ສິ່ງທີ່ພາຍນອກ ຄືເລື່ອງວິນຍານ, ເລື່ອງຈິດໃຈ. ວິນຍານຕາຍບໍ່ເປັນ. ໃນວັນໜຶ່ງ ວິນຍານທີ່ບໍ່ມີອົງພະເຢຊູເປັນການສ່ວນໂຕ, ວິນຍານທີ່ບໍ່ໄດ້ພົບພະເຢຊູ ໃນວັນໜຶ່ງຈະຖືກເຜົາໄໝ້ໃນບຶງໄຟນະລົກ. ແຕ່ວິນຍານທີ່ພົບອົງພະເຢຊູນັ້ນ ຈະໄດ້ໃຊ້ຊີວິດຊົ່ວນິລັນດອນຢູ່ໃນບົນສະຫວັນ. ພີ່ນ້ອງທີ່ຮັກ ເຮົາຈຳເປັນຕ້ອງໜູນໃຈກັນ. ເປັນຫຍັງຕ້ອງອັດວິດີໂອ? ເປັນຫຍັງຕ້ອງສອນ ຕ້ອງໜູນໃຈຕະຫຼອດ? ເພາະຄຣິສຕຽນ ເພາະຄົນທັງຫຼາຍຕ້ອງຮັບການທ້າທາຍດ້ວຍຖ້ອຍພະຄຳຂອງພະເຈົ້າ ດ້ວຍການໜູນໃຈ. ຖ້າບໍ່ຢ່າງນັ້ນ ຫຼາຍຄົນຈະເຢັນຊາ, ຫຼາຍຄົນຈະບໍ່ມີຈິດໃຈໃນການຕິດຕາມພະເຈົ້າ, ໃນການຮັບໃຊ້ພະເຈົ້າ. ສະນັ້ນ ຢາກປຸກລະດົມ, ຢາກຊຸກຍູ້, ຢາກກະຕຸ້ນຫົວໃຈຂອງພີ່ນ້ອງທຸກຄົນທີ່ຟັງຢູ່ ໃຫ້ລຸກຂຶ້ນ, ໃຫ້ຢືນຂຶ້ນ, ໃຫ້ມີໃຈຮ້ອນຮົນໃນການສຶກສາພະຄຳຂອງພະເຈົ້າ, ໃຫ້ມີໃຈຮ້ອນຮົນທີ່ຈະສະແຫວງຫາພະເຈົ້າ. ພີ່ນ້ອງ ຫຼາຍຄົນພົບກັບພະເຈົ້າ, ເດີນກັບພະເຈົ້າຫຼາຍປີ, ພົບການອັດສະຈັນ, ພົບການສຳຜັດຂອງພະວິນຍານເຕີມເຕັມຫົວໃຈຫຼາຍສິ່ງຫຼາຍຢ່າງ, ພົບການຢຽວຢາຮັກສາ, ການເຈີມ, ການຫົດສົງຫຼາຍສິ່ງຫຼາຍຢ່າງ. ແຕ່ວ່າຖ້າເຮົານະບໍ່ຮຽນຮູ້ທີ່ຈະຮັກສາໃນສິ່ງທີ່ພະເຈົ້າໃຫ້ນະ, ມັນສາມາດເສຍອອກໄປໄດ້. ສິ່ງເຫຼົ່ານີ້ສາມາດຫຼຸດອອກໄປ. ບໍ່ວ່າຈະເປັນຄວາມຊື່ນຊົມຍິນດີ, ບໍ່ວ່າຈະເປັນການຫົດສົງ, ການເຈີມ, ອຳນາດ, ຄວາມຫວັງ, ການຢຽວຢາຮັກສາ, ເສລີພາບ, ທຸກສິ່ງຢ່າງມັນສາມາດເສຍໄປໄດ້ ພີ່ນ້ອງທີ່ຮັກ. ສະນັ້ນ ເຮົາຕ້ອງຮຽນຮູ້ທີ່ຈະຮັກສາ ແລະ ການຮັກສານັ້ນກໍຄືການເຮົາຕ້ອງໝັ່ນຂະຫຍັນຂະໝັກຂະເໝັ້ນສຶກສາຄົ້ນຄວ້າໃນພະຄຳຂອງພະເຈົ້າ. ສະນັ້ນ ໃນພະຄຳຂອງພະເຈົ້າຢູ່ໃນເພງສັນລະເສີນບົດທີ 1 ຂໍ້ 2 ຈຶ່ງບອກວ່າ ອີຫຍັງ? ຄວາມສຸກເປັນຂອງຄົນຫຍັງ? ໃນພາສາລາວວ່າ ເປັນຄົນທີ່ຄົ້ນຄວ້ານະ, ສຶກສາຮ່ຳຮຽນໃນພະຄຳຂອງພະເຈົ້າທັງວັນ ແລະ ກາງຄືນ. ແຕ່ໃນພາສາອັງກິດເຂົາບອກວ່າ meditate in the law day and night. ການພາວະນາ, ການໃຄ່ຄວນ, ການໄຕ່ຕອງໃນພະຄຳ, ໃນຄຳສອນຂອງພະເຈົ້າທັງວັນ ແລະ ທັງຄືນ. ສະນັ້ນ ຫຼາຍຄົນຄິດວ່າ ໂອ້ ເປັນຫຍັງ? ຫຼາຍຄົນຄິດວ່າເປັນຫຍັງຕ້ອງ ຖ້າພີ່ນ້ອງຕິດຕາມໃນເຟສບຸກຂອງຂ້ານ້ອຍ, ພີ່ນ້ອງຄິດວ່າເປັນຫຍັງຕ້ອງຂຽນອອກຕະຫຼອດ, ເປັນຫຍັງຕ້ອງເວົ້າຕະຫຼອດ? ເຖິງວ່າເວົ້າຂະໜາດນີ້, ເຖິງວ່າໜູນໃຈຂະໜາດນີ້, ເຖິງວ່າເອົາພະຄຳ, ເອົາຄຳໜູນໃຈຂະໜາດນີ້, ຄຣິສຕຽນຫຼາຍຄົນຍັງມາກມາຍກໍຍັງອ່ອນແຮງຢູ່. ພີ່ນ້ອງ ຈຳເປັນທີ່ເຮົາຕ້ອງໜູນໃຈກັນຢູ່ສະເໝີ, ຈຳເປັນທີ່ເຮົາຕ້ອງບອກ, ຕ້ອງເຕືອນສະຕິກັນຢູ່ສະເໝີ ເພື່ອເຮົາຈະບໍ່ນອນຫຼັບ. ເພາະພະເຢຊູສອນວ່າຈັ່ງໃດ? ພະເຢຊູເວົ້າກັບສາວົກ ເມື່ອພະເຢຊູໄປອະທິຖານຢູ່ສວນເກັດເຊມາເນ, ອະທິຖານເປັນຊົ່ວໂມງ, ກັບມາເຫັນສາວົກນອນຫຼັບ. ພະເຢຊູວ່າ ຈົ່ງຕື່ນຂຶ້ນ ແລະ ອະທິຖານເຝົ້າໄຫວ້ວອນຢູ່ ເພື່ອທ່ານທັງຫຼາຍຈະບໍ່ຕົກໃນການທົດລອງ. ສະນັ້ນ ການໜູນໃຈດ້ວຍຖ້ອຍພະຄຳຂອງພະເຈົ້າ, ຊຸກຍູ້ກັນ, ປຸກລະດົມກັນ ໃນການນະມັດສະການ, ໃນການຟື້ນຟູ, ໃນການເຂົ້າເຝົ້າສາມັກຄີທຳ, ໜູນໃຈກັນ, ບໍ່ວ່າຢູ່ໃນທັງເຟສບຸກ, ທັງແມັດເຊັນເຈີ, ທັງເທເລໂຟນ, ທັງອີເມວ, ທັງຢູທູບ, ທັງສະໄກ, ທັງໃດກໍແລ້ວແຕ່, ທັງຄ້າຍ, ທັງການຟື້ນຟູ, ເຮົາຕ້ອງການໜູນໃຈກັນ. ເພື່ອຫຍັງ? ເພື່ອຢາກໃຫ້ທຸກຄົນໄດ້ຕື່ນຂຶ້ນຢູ່ສະເໝີ. ການຕື່ນນີ້ກຳລັງເວົ້າເຖິງຝ່າຍວິນຍານ, ພີ່ນ້ອງທີ່ຮັກ. ພະເຈົ້າຕ້ອງການຈະປົດປ່ອຍເຮົາ. ພະເຈົ້າຕ້ອງການນຳເສລີພາບເຂົ້າມາສູ່ໃນຊີວິດຂອງເຮົາ. ວັນນີ້ເປັນວັນທີ່ປະກາດເສລີພາບ, ວັນອິນດີເພັນເດັນຢູ່ໃນປະເທດອາເມລິກາ ທີ່ໄດ້ຮັບການເສລີພາບ, ການອອກຈາກການເປັນຫົວເມືອງຂຶ້ນຂອງປະເທດອັງກິດ. ແຕ່ໂລກປັດຈຸບັນນີ້ ທັງໂລກ ຫຼາຍບ່ອນຫຼາຍທີ່ ກຳລັງຕົກຢູ່ໃນການເປັນຂ້າທາດຂອງຄວາມລົ້ມເຫຼວ, ຂອງຄວາມເຈັບປວດ, ຂອງການພ່າຍແພ້, ຂອງຄວາມບໍ່ອີ່ມບໍ່ເຕັມໃນຊີວິດ, ຂອງການກຽດຊັງ, ຂອງການຮັກຫຼັງຊັງບ່ຽງ, ຂອງການຊິງດີຊິງເດັ່ນ. ສິ່ງເຫຼົ່ານີ້ມັນຕົກຢູ່ໃນການເປັນຂ້າທາດ, ການຕິດເຫຼົ້າສຸລາຢາເມົາ, ການສູບຢາ, ການຫຼິ້ນການພະນັນ, ທຸກສິ່ງຢ່າງນັ້ນ, ການປ້ອຍດ່າຄຳສາບແຊ່ງທຸກສິ່ງຢ່າງ, ຄວາມຍາກລຳບາກທຸກສິ່ງຢ່າງ, ຫຼາຍສິ່ງເຫຼົ່ານີ້, ອັນນີ້ເຂົາກໍເອີ້ນວ່າການຕົກຢູ່ໃນການຄອບງຳທີ່ຍັງບໍ່ໄດ້ຮັບເສລີພາບ. ພະເຈົ້າຕ້ອງການຢາກນຳເສລີພາບເຂົ້າມາໃນຊີວິດຂອງເຮົາ. ມັນຂຶ້ນກັບຊີວິດຂອງພວກເຮົາ. ເມື່ອຄືນນີ້ໄດ້ໜູນໃຈພີ່ນ້ອງເວົ້າເຖິງຫົວຂໍ້ທີ່ບອກວ່າ ການຕັດສິນໃຈ. ພີ່ນ້ອງໄດ້ຍິນຄຳເທດຄຳສອນຢູ່ສະເໝີ ເລື່ອງຂອງພະເຈົ້າ. ມັນຂຶ້ນກັບເຮົາວ່າເຮົາຈະຕັດສິນໃຈແບບໃດ? ເຮົາຈະຮັບເອົາບໍ່? ຫຼືເຮົາຈະເປັນຄົນທີ່ຈິດໃຈທີ່ແຂງກະດ້າງ, ບໍ່ສົນໃຈດອກ, ໃຜເວົ້າຫຍັງກໍຂ້ອຍບໍ່ສົນໃຈ, ຈະເອົາໃຈຕົວເອງ, ຈະເປັນເຈົ້າຊີວິດຂອງຊີວິດຂອງຕົວເອງ. ໃຫ້ພີ່ນ້ອງຄິດຄັກໆ, ການທີ່ເຮົາເອົາໃຈຕົວເອງນີ້ນະ, ເຮົາຈະພາດ, ເຮົາຈະບໍ່ມີວັນພົບຄວາມສຳເລັດໃນຊີວິດ. ການທີ່ເອົາໃຈຕົວເອງນີ້ ເຮົາຈະລົ້ມເຫຼວ, ເຮົາຈະພາດຢູ່ສະເໝີ. ແຕ່ການເອົາໃຈພະເຈົ້ານີ້ນະ, ຊີວິດຂອງເຮົາຈະດີຂຶ້ນ, ຊີວິດຂອງເຮົາຈະດີຂຶ້ນ, ຊີວິດຂອງເຮົາຈະດີຂຶ້ນ. ພະເຈົ້າຈະເພີ່ມກຳລັງເຂົ້າມາ, ພະເຈົ້າຈະໃຫ້ເຫື່ອແຮງທັງຮ່າງກາຍ ທັງຈິດໃຈ ໃນການຕໍ່ສູ້ກັບຊີວິດ, ກັບພາຍຸແຫ່ງຊີວິດ. ຖ້າພວກເຮົາບໍ່ເພິ່ງກັບພະເຈົ້າ ພີ່ນ້ອງ, ພວກເຮົາໄປບໍ່ລອດດອກ. ບໍ່ວ່າຂ້ານ້ອຍ ແລະ ພີ່ນ້ອງ, ເຮົາຈຳເປັນຕ້ອງເພິ່ງກັບພະເຈົ້າ. ເພາະພະເຢຊູຊົງບອກວ່າ ຢູ່ໃນໂຢຮັນບົດທີ 15 ຂໍ້ 5 ພະເຢຊູບອກວ່າ ເຮົາເປັນເຄືອອະງຸ່ນ, ທ່ານທັງຫຼາຍເປັນກິ່ງ. ຖ້າກິ່ງບໍ່ຕິດໃນເຄືອສັນໃດນະ, ຖ້າແຍກອອກນະ, ກິ່ງຈະບໍ່ເກີດຜົນເອງບໍ່ໄດ້. ພະເຢຊູບອກວ່າ ຖ້າທ່ານປາສະຈາກເຮົາແລ້ວ, ທ່ານເຮັດຫຍັງບໍ່ໄດ້. ເປັນຄວາມຈິງ. ຄວາມຮູ້ສຳລັບຄົນຢູ່ໃນໂລກແຫ່ງນີ້, ແຕ່ສຳລັບຕົວຂ້ານ້ອຍແລ້ວ, ຂ້ານ້ອຍຍອມຮັບວ່າ ຖ້າປາສະຈາກພະເຈົ້າ, ຂ້ານ້ອຍບໍ່ມີຄຸນຄ່າ. ຖ້າປາສະຈາກພະເຈົ້າ, ຂ້ານ້ອຍບໍ່ມີກຳລັງ. ຖ້າປາສະຈາກພະເຈົ້າ, ຂ້ານ້ອຍບໍ່ມີຊີວິດ. ຖ້າປາສະຈາກພະເຈົ້າ, ຂ້ານ້ອຍບໍ່ສາມາດທີ່ຈະເດີນຕໍ່ໄປໄດ້. ຕໍ່ສູ້ກັບຊີວິດນີ້, ພີ່ນ້ອງຕ້ອງເຂົ້າໃຈວ່າ ເຮົາຢູ່ໃນໂລກແຫ່ງນີ້, ເຮົາຕໍ່ສູ້ສົງຄາມຝ່າຍວິນຍານ. ສັດຕູຂອງເຮົາຄືຊາຕານ, ສັດຕູຂອງເຮົາຄືເຫຼົ່າວິນຍານຊົ່ວ. ພະຄຳຂອງພະເຈົ້າຢູ່ໃນເປໂຕໄດ້ບອກວ່າຈັ່ງໃດ? ຊາຕານນະ ມັນເປັນເໝືອນສິງໂຕ, ມັນແຝກສຽງຊອກຫາຄົນທີ່ມັນຈະກັດກິນໄດ້. ມັນເລາະໄປທົ່ວໂລກນີ້. ບ່ອນໃດທີ່ມີຊ່ອງວ່າງໃຫ້ມັນເປີດອອກ, ມັນຈະເຂົ້າໄປ. ມັນຈະເຂົ້າໄປຫຍັງ? ທຳລາຍ, ໄປຂ້າ, ໄປລັກ, ໄປປຸ້ນ, ໄປຈີ້. ທຸກສິ່ງຢ່າງທີ່ພະເຈົ້າໃຫ້ເຮົາ, ມັນກໍລັກເອົາໄປ. ບໍ່ວ່າຈະເປັນຄວາມຊົມຊື່ນຍິນດີ, ຄວາມຫວັງ, ສັນຕິສຸກ, ການຢຽວຢາຮັກສາ, ການເລົ້າໂລມໃຈ. ຈັ່ງຊັ້ນເຮົາຈຶ່ງພົບຄົນຢ່າງມາກມາຍຢູ່ໃນໂລກແຫ່ງນີ້ເປັນລ້ານ. ເມື່ອຍລ້າໃນຊີວິດ, ບໍ່ມີກຳລັງຈິດກຳລັງໃຈ. ອັນນີ້ແມ່ນແຕ່ເວົ້າເຖິງໃນທ່າມກາງຄົນທີ່ເປັນຄຣິສຕຽນເຊື່ອພະເຈົ້າແລ້ວ. ບາງຄົນເຊື່ອພະເຈົ້າ 20 30 ປີ, ບໍ່ມີຈິດໃຈທີ່ຈະຮັບໃຊ້ພະເຈົ້າ, ບໍ່ມີຈິດໃຈໄດ້ຢືນຂຶ້ນ, ຍ່າງໄປເໝືອນຄົນເປັນເປ້ຍເປັນລອຍໃນຝ່າຍວິນຍານ, ເຮັດຫຍັງບໍ່ມີເຫື່ອບໍ່ມີແຮງ, ບໍ່ມີຄວາມກະຕືລືລົ້ນ, ບໍ່ມີຄວາມຊື່ນບານ. ແບບເດີນໄປມີແຕ່ຫຸ່ນຊື່ໆ. ພີ່ນ້ອງທີ່ຮັກ, ນັ້ນບໍ່ແມ່ນນ້ຳພະໄທຂອງພະເຈົ້າ. ພະເຈົ້າຕ້ອງການຢາກເຕີມເຕັມຫົວໃຈຂອງເຮົານີ້ ໃຫ້ມັນມີພະລັງ, ໃຫ້ມີຄວາມຫວັງ, ໃຫ້ມີຄວາມຊື່ນບານໃຈໃນການເດີນກັບພະເຈົ້າ. ເພາະພະຄຳພີເວົ້າເອງ, ພະຄຳພີເວົ້າຢູ່ໃນກິດຈະການບົດທີ 2 ຂໍ້ 17 ຂໍ້ 18. ພະຄຳພີພະເຢຊູບອກວ່າຈັ່ງໃດ? ໃນຄາວສຸດທ້າຍ ຫຼືວ່າໃນຍຸກສຸດທ້າຍ, ພະເຈົ້າຈະເທພະວິນຍານຂອງພະເຈົ້າລົງມາເໜືອລູກຊາຍຍິງ ແລະ ເຂົາຈະທຳນາຍ. ຊາຍໜຸ່ມຈະເຫັນນິມິດ, ຊາຍເຖົ້າຈະຝັນເຫັນ. ພະຄຳພີວ່າໃນຍຸກສຸດທ້າຍ ພະເຈົ້າຈະເທພະວິນຍານ, ຈະຖອກເທພະວິນຍານເໜືອຄົນທັງປວງ, ແລະ ລູກຊາຍຍິງເຂົາຈະທຳນາຍ. ຜູ້ຮັບໃຊ້ຊາຍຍິງເຂົາຈະທຳນາຍ. ພີ່ນ້ອງທີ່ຮັກ, ເປັນການເວົ້າຄຳວ່າທຳນາຍ ເປັນການປະກາດ prophecy ເປັນການປະກາດເວົ້າເລື່ອງຂອງພະເຈົ້າ. ສະນັ້ນ ການທີ່ເຮົາຈະເວົ້າເລື່ອງຂອງພະເຈົ້າ, ການທີ່ເຮົາຈະເປັນພະຍານ, ການທີ່ເຮົາຈະຮັບໃຊ້ພະເຈົ້າ, ການທີ່ເຮົາຈະສາມາດລຸກຂຶ້ນໄດ້, ເຮົາຈຳເປັນຕ້ອງຮັບການສວມທັບທີ່ມາຈາກພະວິນຍານບໍລິສຸດຂອງພະເຈົ້າ. ເຮົາຈຳເປັນຕ້ອງຮັບລິດເດດທີ່ມາຈາກພະເຈົ້າ. ເຮົາຈຳເປັນຕ້ອງຢູ່ພາຍໃຕ້ການຫົດສົ່ງ, ການເຈີມອຳນາດຂອງພະເຈົ້າເທົ່ານັ້ນ ທີ່ຈະຟື້ນໃຈເຮົາໃນການເດີນກັບພະເຈົ້າ, ໃນການຮັບໃຊ້ພະເຈົ້າ. ພີ່ນ້ອງທີ່ຮັກ, ພີ່ນ້ອງລອງສຳຫຼວດ ແລະ ສັງເກດ ແລະ ຄຣິສຕະຈັກທີ່ພີ່ນ້ອງຮັບໃຊ້, ພີ່ນ້ອງສັງເກດຄຣິສຕຽນສ່ວນຫຼາຍເປັນຈັ່ງໃດໃນການຮັບໃຊ້ພະເຈົ້າໃນປັດຈຸບັນນີ້? ມີຄວາມກະຕືລືລົ້ນບໍ່? ມີນິມິດໝາຍ, ມີພາລະໃຈ, ພາສາອັງກິດວ່າ passion. Do you have passion for Jesus, for the gospel of Jesus Christ? ເຮົາມີບໍ່ພາລະໃຈ? ຫຼືວ່າມັນຕາຍໄປແລ້ວ? ຫຼືມັນຫ່ຽວແຫ້ງໄປແລ້ວ? ມັນຈືດຈາງໄປແລ້ວ? ພະເຢຊູເວົ້າຢູ່ໃນພະນິມິດ, ພະຄຳພະນິມິດບົດທີ 3 ຂໍ້ 16 ຂໍ້ 15 ຂໍ້ 16 ພະເຈົ້າປາດຖະໜາຢາກເຫັນຄຣິສຕະຈັກຂອງພະເຈົ້າ. ໃນຄຣິສຕະຈັກລາວນີ້ ໃນຄຣິສຕະຈັກຂອງພະເຈົ້າ ໃຫ້ເປັນຫຍັງ? ພະເຈົ້າຕ້ອງການໃຫ້ເຮົາຮ້ອນ, ເຮົາໜາວ, ເຮົາຮ້ອນ, ເຮົາເຢັນ. ພະຄຳພີບອກວ່າຂໍ້ 16 ຖ້າເຮົາພຽງອຸ່ນໆນີ້ ແປອອກຈາກພາສາອັງກິດວ່າ ພະອົງຈະຖົ່ມເຮົາອອກຈາກປາກພະອົງ. ພາສາອັງກິດວ່າ I will spit you out. God want us to be hot or cold. If we just lukewarm, and Jesus will spit us out from his mouth. ຖ້າເຮົາເປັນຄົນທີ່ວ່າ lukewarm ໝາຍເຖິງວ່າຫຍັງ? ເຮົາຕ້ອງການໂລກແດ່, ເຮົາຕ້ອງການພະເຈົ້າແດ່. What does it mean by lukewarm? We want the world and we want God at the same time. We want to serve devil and we want to serve God at the same time. That's how lukewarm Christian. ເຮົາຕ້ອງການຢາກຮັບໃຊ້ສັງຄົມໂລກນີ້, ເຮົາຕ້ອງການຢາກຮັບໃຊ້ເນື້ອໜັງ ແລະ ເຮົາຕ້ອງການຢາກຮັບໃຊ້ພະເຈົ້າ. ແບບວ່າເອົາຢູ່ເຄິ່ງໆ ຢູ່ເຄິ່ງກາງ. ນັ້ນເວົ້າເຖິງວ່າຄຣິສຕຽນອຸ່ນໆ, ແຕ່ບັ້ນປາຍຂອງຊີວິດແລ້ວ ພະເຈົ້າຈະຖົມອອກ. ການເດີນກັບພະເຈົ້ານີ້ ມັນຕ້ອງເດີນກັບພະເຈົ້າ, ບໍ່ມີການແບບວ່າອຽງຊ້າຍອຽງຂວາ ພີ່ນ້ອງທີ່ຮັກ, ບໍ່ມີວ່າຈິດໃຈຈະເອົາໂລກແດ່. ເດີນກັບພະເຈົ້າ, ໄປກັບພະເຈົ້າ, ມີຊີວິດນີ້ມີຊີວິດດຽວ, ໄປກັບພະເຈົ້າໃຫ້ມັນສຸດຢຽດເລີຍ. ຊີວິດນີ້ມັນຈະເປັນຈະຕາຍ, ຈະເປັນອັນໃດແຕ່ ເດີນໄປກັບພະເຈົ້າ, ໄປກັບພະເຈົ້າ. ພະເຈົ້າຈະເປັນຜູ້ປົກປ້ອງຮັກສາ, ພະເຈົ້າຈະເປັນຜູ້ຊົງນຳ, ພະເຈົ້າຈະເປັນຜູ້ພິທັກຮັກສາ. ຖ້າເຮົາຈິງໃຈກັບພະເຈົ້າ, ພະເຈົ້າກໍຈິງໃຈກັບເຮົາ ພີ່ນ້ອງທີ່ຮັກ. ຖ້າເຮົາເອົາຈິງເອົາຈັງກັບພະເຈົ້າ, ເຮົາຈະເຫັນຄຳຕອບ ແລະ ເຮົາເຫັນປະຕູທີ່ຈະເປີດອອກຢູ່ສະເໝີ. ແມ່ນແທ້ ໃນການເດີນກັບພະເຈົ້າ, ໃນການມີຊີວິດຢູ່ໃນໂລກແຫ່ງນີ້, ບາງຄັ້ງເຮົາຈົນຕາແຈ, ບາງຄັ້ງເຮົາມືດແປດດ້ານ, ບາງຄັ້ງເຮົາບໍ່ສາມາດຊອກຫາຄຳຕອບ. ແຕ່ເມື່ອເຮົາວາງໃຈກັບພະເຈົ້າ, ເມື່ອເຮົາອຸທິດຖວາຍຕົນ ແລະ ເຮົາຈິງໃຈກັບພະເຈົ້າ, ເປີດໃຈກັບພະເຈົ້າ, ສະແຫວງຫາພະເຈົ້າ, ອະທິຖານຕໍ່ພະເຈົ້າ, ແລ້ວພະເຈົ້າຈະເປີດປະຕູອອກ ພີ່ນ້ອງທີ່ຮັກ. ທ້າທາຍກັບພີ່ນ້ອງ, ພວກເຮົາທັງຫຼາຍປາດຖະໜາຢາກເຫັນຊີວິດຂອງເຮົາຈະເລີນຂຶ້ນ. ເຮົາທັງຫຼາຍຢາກມີສິດຢູ່ພາຍໃຕ້ການຊົງນຳທີ່ມາຈາກພະເຈົ້າ. ເຮົາທັງຫຼາຍຢາກພົບເສລີພາບຢ່າງແທ້ຈິງ ແລະ ເສລີພາບນັ້ນຢູ່ໃນພະເຢຊູ. ໂດຍສະເພາະໃນຄ່ຳຄືນນີ້ຢູ່ປະເທດອາເມລິກາ, ຢູ່ທຸກລັດ, ຢູ່ທຸກເມືອງ, ພີ່ນ້ອງຈະໄດ້ຍິນສຽງດົນຕີ, ສຽງເຂົາເສບ, ສຽງເຂົາໂຫ່ຮ້ອງເຕັ້ນລຳຕາມຖະໜົນຫົນທາງ, ຍິງໄຟເວີກນະ, ບັ້ງໄຟເຕັມ, ບຶມບຳ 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 ບຶມບຳ. ເບິ່ງພາຍນອກ, ເບິ່ງຄືວ່າມີຄວາມສຸກ, ເບິ່ງພາຍນອກ, ເບິ່ງຄືວ່າມີສັນຕິສຸກ, ມີເສລີພາບແທ້ຈິງ. ບາງຄົນກໍຍິ້ມແຍ້ມແຈ່ມໃສມ່ວນຊື່ນຕາມຖະໜົນຫົນທາງ, ກິນເຫຼົ້າກິນເບຍກັນ, ໂອ້ ສຽງອຶກກະທຶກນັງໆ, ເສບກັນຟົດຟື້ນ. ແຕ່ພາຍໃນນັ້ນ, ແຕ່ແນວຄິດນັ້ນ, ຄົນເປັນລ້ານໆຢູ່ປະເທດນີ້ ຍັງມີສິດທີ່ພ່າຍແພ້, ເພາະເຂົາບໍ່ໄດ້ພົບເສລີພາບທີ່ແທ້ຈິງ ທີ່ເລີ່ມຈາກຈິດວິນຍານ ແລະ ຈິດໃຈຂອງເຂົາ. ສະນັ້ນ ສຳລັບພີ່ນ້ອງທີ່ຟັງພາສາລາວໄດ້ເນາະ, ຄົນລາວ, ຄົນໄທ, ຄົນອີສານ, ພວກເຮົາຢາກໜູນໃຈພີ່ນ້ອງ ໃຫ້ພີ່ນ້ອງພິຈາລະນາວ່າອັນໃດຄືສິ່ງທີ່ເຮົາຕ້ອງການ. ຫຼາຍຄົນກຳລັງຊອກຫາຄຳຕອບຂອງຊີວິດ, ວົນວຽນໄປມາຊອກຫາຄຳຕອບຂອງຊີວິດ, ຊອກຫາຮັບການພັກຜ່ອນ, ຊອກຫາເສລີພາບ, ເສລີພາບໃນຈິດໃຈ, ເສລີພາບທາງແນວຄິດ. ພີ່ນ້ອງທີ່ຮັກ, ຢູ່ທີ່ອົງພະເຢຊູ. ພີ່ນ້ອງຈະຢູ່ລັດໃດ, ເມືອງໃດ, ປະເທດໃດກໍແລ້ວແຕ່, ພີ່ນ້ອງສາມາດຄຸເຂົ່າລົງ ແລະ ຖາມ ແລະ ສະແຫວງຫາພະເຈົ້າ, ເວົ້າກັບພະເຈົ້າ ໃນສະຖານທີ່ທີ່ພີ່ນ້ອງຢູ່. ພີ່ນ້ອງຈະພົບການເລົ້າໂລມໃຈ, ພີ່ນ້ອງຈະພົບການຊູໃຈ, ກຳລັງໃຈທີ່ມາຈາກພະເຈົ້າ ຜູ້ທີ່ຕາບໍ່ເຫັນ. ພະເຈົ້າອົງນີ້ເປັນພະເຈົ້າທີ່ຊົງພະຊົນຢູ່ ແລະ ເປັນພະເຈົ້າທີ່ສ້າງຟ້າສະຫວັນ ແລະ ແຜ່ນດິນໂລກ, ສ້າງສັບພະທຸກສິ່ງໃນໂລກນີ້, ສ້າງຈັກກະວານ ແລະ ສ້າງມະນຸດທຸກຄົນ. ຄຳຕອບຂອງມະນຸດຢູ່ທີ່ພະເຈົ້າ. ເສລີພາບທີ່ແທ້ຈິງຢູ່ທີ່ພະເຈົ້າ. ສັນຕິສຸກຢູ່ແທ້ຈິງຢູ່ທີ່ພະເຈົ້າ. ຄວາມຮັກທີ່ແທ້ຈິງຢູ່ທີ່ພະເຈົ້າ. ຄວາມຫວັງທີ່ແທ້ຈິງຢູ່ທີ່ພະເຈົ້າເນາະ. ສະນັ້ນຢາກໜູນໃຈພີ່ນ້ອງ, ຂອບຄຸນພະເຈົ້າທີ່ພະເຈົ້າອະນຸຍາດໃຫ້ມີໂອກາດໃນວັນນີ້. ປົກກະຕິຈະເຂົ້າມາໃນກາງຄືນເນາະ ໃນເວລາ 10 ໂມງ ແລ້ວບອກກັບພີ່ນ້ອງວ່າຈະໜູນໃຈທຸກໆວັນສຸກເວລາ 10 ໂມງຢູ່ປະເທດອາເມລິກາເນາະ. ສະນັ້ນມື້ນີ້ກໍຂອບຄຸນພະເຈົ້າເປັນຄັ້ງແລກທີ່ໄດ້ອັດໄລຟ໌ວິດີໂອໃນຕອນບ່າຍເນາະ, ຕອນບ່າຍກໍບໍ່ບ່າຍປານໃດ ປະມານມັນ 4 ໂມງຫຍັງແລ້ວໃນເວລານີ້. ຂອບຄຸນພະເຈົ້າ ເພາະວ່າວັນນີ້ໝົດທັງປະເທດພວກເຮົາພັກຜ່ອນ, ເຮົາຢຸດ ເປັນວັນທີ່ພັກຜ່ອນ. ສະນັ້ນຄິດວ່າ ຖ້າເຮົາຈະພັກຜ່ອນນີ້ ເອົາເວລາຈັກຊົ່ວໂມງໜຶ່ງນີ້ ມາໜູນໃຈພີ່ນ້ອງຊິບໍ່ດີກວ່າບໍ່? ດີກວ່າໄປຖີບເອົາເສຍເວລາ ໄປຖິ້ມລ້າໆ ພີ່ນ້ອງເນາະ. ພະຄຳພີບອກວ່າພວກເຮົາກຳລັງຢູ່ໃນຍຸກຄາວຊົ່ວຮ້າຍ ໃນເອເຟໂຊບົດທີ 5 ຂໍ້ 15 ນະ. ສະນັ້ນເຮົາຕ້ອງລະມັດລະວັງໃນການດຳເນີນຊີວິດ. ສະຫຼຸບອີກຄັ້ງເນາະ ເວົ້າເຖິງເສລີພາບ, ພະເຢຊູບອກວ່າ ຖ້າທ່ານທັງຫຼາຍຮູ້ຈັກຄວາມຈິງ ແລະ ຄວາມຈິງຈະເຮັດໃຫ້ພວກທ່ານເປັນອິດສະຫຼະ. ຄວາມຈິງຈະເຮັດໃຫ້ພວກທ່ານເປັນອິດສະຫຼະ. ຄວາມຈິງແມ່ນໃຜ? ແມ່ນຫຍັງຄືຄວາມຈິງ? ພະເຢຊູເປັນຄວາມຈິງ. ພະທຳຂອງພະເຈົ້າເປັນຄວາມຈິງ. ພີ່ນ້ອງທີ່ຮັກ, ຖ້າເຮົາມີສິດຢູ່ໃນອົງພະເຢຊູ, ມີສິດຢູ່ໃນຖ້ອຍພະຄຳຂອງພະເຈົ້າ, ເຮົາຈະບໍ່ຕົກເປັນທາດສິ່ງໃດໃນໂລກນີ້. ເຮົາຈະບໍ່ຕົກເປັນທາດ. ການເປັນທາດນັ້ນມັນມີຫຼາຍຮູບແບບນະ. ຫຼາຍຄັ້ງເຮົາຄິດວ່າການເປັນທາດນີ້ຕ້ອງເປັນຖືກໂສ້ ແລະ ຖືກເຂົາຂ້ຽນຕີ. ເຮົາວາດພາບແບບຄືອິດສະຣາເອນຕົກເປັນທາດຂອງອີຢິບ. ແຕ່ການເປັນທາດໃນປັດຈຸບັນມັນມີເປັນການເປັນທາດຫຼາຍແນວ. ການເປັນທາດຄວາມນຶກຄິດ, ການນ້ອຍອົກນ້ອຍໃຈ, ມັນກໍການເປັນທາດ. ການເປັນທາດໃນຄວາມປ່ອມດ້ອຍ, ໃນຄວາມບົກຜ່ອງຂອງຊີວິດ. ຍາມໃດກໍເບິ່ງແຕ່ຄວາມຜິດພາດຂອງຕົວເອງ, ຍາມໃດກໍຄິດວ່າຕົວເອງນີ້ບໍ່ມີຄຸນຄ່າ, ບໍ່ມີຄວາມສຳຄັນ, ເປັນຄົນທີ່ບໍ່ມີອັນໃດດີເລີຍໃນສັງຄົມນີ້. ມັນກໍເປັນທາດອີກ. ບາງຄົນນີ້ຕົກຢູ່ໃນການເປັນທາດຫຍັງ? ໂສກເສົ້າຕະຫຼອດ, ນ້ອຍໃຈຕະຫຼອດ, ມີປ່ອມດ້ອຍໃນຊີວິດ. ບາງຄົນຕົກໃນການເປັນທາດແບບທີ່ວ່າ ຮູ້ສຶກແບບວ່າຢູ່ໂດດດ່ຽວດຽວດາຍນະ, lonely, ບໍ່ມີຜູ້ໃດເຂົ້າໃຈ, ບໍ່ມີໃຜເຫັນໃຈ, ບໍ່ໄດ້ຮັບການປົດປ່ອຍຈັກເທື່ອ. ບາງຄົນຕົກຢູ່ໃນການເປັນທາດແບບມີແຕ່ເສົ້າຕະຫຼອດ, ໂສກເສົ້າຕະຫຼອດ, ບໍ່ມີຄວາມຊື່ນບານນະ. ບາງຄົນຕົກເປັນທາດໃນຄວາມຢ້ານ, ເຮັດຫຍັງກໍຢ້ານ, ເຮັດຫຍັງໄປໃສ ເຮັດຫຍັງກໍຢ້ານ, ບໍ່ກ້າເວົ້າ, ບໍ່ກ້າເໜັງ, ບໍ່ກ້າລົງທຶນ, ບໍ່ກ້າປູກ, ບໍ່ກ້າຝັງ, ບໍ່ກ້າ invest, ບໍ່ກ້າເຮັດຫຍັງ, ມີແຕ່ຄວາມຢ້ານ. ຈະຮັບໃຊ້ພະເຈົ້າກໍຢ້ານ, ຈະຖວາຍຊັບກໍຢ້ານເງິນໝົດ, ຊິໄປໂບດໄປວິຫານກໍບໍ່ມີເວລາ, ຢ້ານບໍ່ມີຢູ່ບໍ່ມີກິນ, ມີແຕ່ຄວາມຢ້ານ. ພີ່ນ້ອງທີ່ຮັກ, ການຕົກການເປັນຂ້າທາດມັນມີຫຼາຍຮູບແບບ. ຫຼາຍຄົນຕົກການເປັນຂ້າທາດໃນດ້ານການພະນັນ, ໃນດ້ານການກິນເຫຼົ້າເມົາຢາ, ການໃຊ້ drug ໃຊ້ຢາເສບຕິດ, ຫຼາຍສິ່ງຫຼາຍຢ່າງ. ຕົກເປັນທາດໃນດ້ານຂອງສັງຄົມ, ສັງຄົມພາໄປແບບໃດກໍໄປແບບນັ້ນ, ແຟຊັ່ນອອກມາແບບໃດກໍແລ່ນຕິດຕາມເຂົານະ. ຫຼາຍຄົນຢູ່ອາເມລິກາ, ຄົນລາວຫຼາຍຄົນ ເພາະວ່າສັງຄົມເຮີ ເຂົາຊື້ເຮືອນຫຼັງໃຫຍ່ກໍເຮີຊື້ ແລ່ນໄປຊື້.